ບ້ານຍັງລ່ວງເລີຍ. ມາລອງເບິ່ງຊື້ເສື້ອພີ່ນ້ອງເອີຍ. ໂອ້ຍ ເສື້ອສີແດງໆນີ້. ໄລຟ໌ສົດໄດ້ແຊມ ເພາະວ່າ ຢູ່ໃສຊັ້ນແມ່ຄ້າ. ຊ່ອງເຮົາກັບຊ່ອງຄົນບ້ານນອກ ເຮົາກໍເລີຍຊື້ໃສ່ຊຸດແບບ ໂອ້ຍ ຂອງ ຄົນບ້ານນອກພີ່ນ້ອງເອີຍນີ້. ໃສລະແມ່ຄ້າເພິ່ນ ໃຜເປັນແມ່ຄ້າ? ຕົວນີ້ບໍ່ນຸ່ມນີ້ ຊິເອົາຕົວນີ້ເດ້ ຕົວມັນນຸ່ມ. ນີ້ບໍ່ແມ່ຄ້ານີ້ບໍ່? ນີ້ແມ່ຄ້າເພິ່ນກໍໄດ້ພີ່ນ້ອງເອີຍນີ້. ຄືມືດແທ້ ຈະມາຢູ່ທາງນີ້. ໂອ້ຍ ເຫັນວ່າກັນເນາະ. ແມ່ຄ້າກໍໄດ້. ໄປຖ່າຍເອົາມາ ບໍ່ໄດ້ຊື້. ນີ້ແມ່ຄ້າເພິ່ນພີ່ນ້ອງເອີຍນີ້. ແມ່ຄ້າກໍມີຄ້າມີຜົວແລ້ວແຫຼະ. ມີຜົວແລ້ວບໍ່? ຮະ? ໄດ້ຜົວແລ້ວ? ໂອ້ຍ ໄດ້ແລ້ວ. ບໍ່ ໄດ້ວ່າບໍ່ທັນໄດ້ຜົວ. ໄດ້ແລ້ວກໍອີກກໍໄດ້ ແຕ່ວ່າ ມີແລ້ວມີອີກກໍໄດ້ຜົວຊື່ໆ ບໍ່ແມ່ນໜີ້ ທ.ກ.ສ. ໂອ້ ຄາລົມເພິ່ນດີພີ່ນ້ອງເອີຍ ກໍເລີຍຊື້ຊ່ອຍເພິ່ນ. ລີລາຂ້ອຍກໍດີ ບໍ່ວ່າແຕ່ຄາລົມ. ລີລາກໍດີ. ແມ່ນ. ປ້າດ. ມີຜົວແລ້ວ. ເອົາເສື້ອໄປຖາມຜົວຂ້ອຍກໍໄດ້. ໃຜບໍ່ດີກໍຖິ້ມໄປ. ຢູ່ບ້ານໃດກໍເຈົ້າ? ຖາມບ້ານເດ້ບ້ານນີ້. ບ້ານໂນນສະອາດ. ບ້ານໂນນສະອາດນີ້ ໂນນສະອາດໃກ້ໆນີ້. ໂອ້ ຜົວແນມເຫັນໃນຄລິບ ບັດຜົວເຫັນໃນຄລິບ ລົງຄລິບ ຜົວເຂົ້າໃຈຜິດບໍ່ຈັກ. ບໍ່ ບໍ່ເປັນຫຍັງ. ເດີ ຢ່າຜິດກັນເດີ ເພາະວ່າເວົ້າຫຍອກແມ່ຄ້າພີ່ນ້ອງເອີຍ ເພິ່ນເວົ້ານຳດີກໍເລີຍຫຼົງຄາລົມເພິ່ນ. ໂອ້ ລີລາ ຊື້ເສື້ອນີ້ຊ່ອຍເພິ່ນ ລີລາກໍດີ. ມາຢືນຢູ່ຂ້ອຍກັບເຈົ້າໃຜສູງກວ່າກັນ? ໃສ່ແວ່ນຕາເຂົາກ່ອນພີ່ນ້ອງເອີຍ. ໂອ້ ສ່ຳກັນເນາະ ສູງສ່ຳກັນ. ໂອ້ຍ ຍືດຈົນວ່າ ເພິ່ນຍືດຈົນວ່າ. ບໍ່. ໂຕເທົ່າໃດກໍເສື້ອຂ້ອຍນີ້? 50. ເສື້ອໃຫຍ່ບໍ່? 50. 50 ພັນ. ແມ່ນ. 30 ກໍໄດ້ເນາະ ຕໍ່ເພິ່ນ 30 ກໍໄດ້. ແມ່ຄ້າໃຈດີ 30 ພັນເພິ່ນກໍຊິໃຫ້ເດ້ ແມ່ນບໍ່? ໄດ້ຂ້ອຍຜູ້ດຽວເດີ ຢ່າເວົ້າໄປເວົ້າມາເດີ. ໂອ້ຍ ແມ່ນແຕ່ໃຫ້ຊື່ໆ ພຸ້ນແຫຼະ ຖ່າຍຄລິບຄັກຂະໜາດ. ນຳເອົາຢູ່ງານຕິ ໃຫ້ພໍ່ຫວານໃຈ. ໂອ້ຍ ແມ່ຄ້າກໍໄດ້ເນາະ ເວົ້າຫຍອກ ເວົ້າໂນ້ຫົວມ່ວນ ຈະບໍ່ລູກຄ້າຫຼາຍ. ລູກຄ້າຫຼາຍ. ຄືນະສີ ຄົນດັງໄດ໋ນີ້ໄດ໋ ປະຈຳບ້ານໄດ໋ຂ້ອຍນະ. ໃສ່ສີແດງໆ ນີ້ແຫຼະພີ່ນ້ອງເອີຍ. ເອົາໂລດສີ ແດງ ສີແດງເລີຍຕົວະ. ເອົາມາໃສ່ໄດ້ເສື້ອຜູກ. ໃສ່ເຂົ້າດົງເຂົ້າປ່າ ຫາຢູ່ຫາກິນຄືເກົ່າເລີຍພີ່ນ້ອງ. ຊ່ວງນີ້ ມີເສື້ອພໍດີຫຼາໄດ໋. ບໍ່ມີເວລາອອກຫາຢູ່ຫາກິນເດີພີ່ນ້ອງເອີຍ. ໂອ້ຍ. ເລີຍຖ່າຍບັນຍາກາດຢູ່ບ້ານຢູ່ເມືອງເຮົານີ້ແຫຼະໃຫ້ເບິ່ງຊະກ່ອນ. ມື້ໜ້າຊິພາພີ່ພານ້ອງກິນເຂົ້າຄົວເຂົ້າປ່າ. ເຮົາຄົນບ້ານນອກ ຊ່ອງເຮົາກໍຊ່ອງຄົນບ້ານນອກ ເຮົາກໍເລີຍໃສ່ເສື້ອຕາກະໂລ ບໍ່. ຫາເລາະຂາຍ. ຝາກເຂົ້າເບິ່ງແດ່ເດີ ກົດໄລກົດແຊແດ່ ທາງຊ່ອງຢູທູບຄົນບ້ານນອກ. ຄົນບ້ານນອກພາສາລາວ. ຄົນບ້ານນອກພາສາລາວ. ຖ່າຍເລາະໄປເລື້ອຍໆ ນ້ຳໂຂງນ້ຳປ່າກໍຖ່າຍລົງຄລິບລົງຫຍັງ ວິຖີຊີວິດຂອງຄົນບ້ານນອກບ້ານນາກໍຖ່າຍ. ປ້າດ ໂຕລູກຄ້າເພິ່ນຫຼາຍຂະໜາດນີ້ ແມ່ນເບິດລູກຄ້າເພິ່ນນີ້ ເພິ່ນຄາລົມດີ ເພິ່ນເວົ້າຈາມ່ວນ ກໍເລີຍບໍ່ອຶດແຕ່ລູກຄ້າ. ໂອ້ ແນມມາໜ້າມາດູພຸ້ນນີ້ ຄັກຄືກັນ. ມີແຕ່ເສື້ອຕາກະໂລເນາະ ບ້ານເຮົາເອີ້ນຕາກະໂລເດ້ນີ້. ເອົາສອງໂຕຫຼຸດໃຫ້ເດີຈ້າລູກຄ້າ. ສາມໂຕນີ້ຫຼຸດຄັກເນາະ. ຖືກຫຼືແພງດີ ສີແດງໄຄກວ່າເດີ. ບໍ່ຫັ້ນໄດ້ 45 ກໍໄດ້. ແມ່ຄ້າເພິ່ນໃຈດີດອກພີ່ນ້ອງເອີຍ. ເບິ່ງຊິເລືອກເອົາອີກກ່ອນໂຕໜຶ່ງ ຂ້ອຍກໍໄດ້ ຊິເອົາສອງໂຕ. ມັນໃຫຍ່ໂພດ. ມັກແຕ່ແດງໆດອກ ຂ້ອຍບໍ່ເອົາ ມັກສີແດງ. ເປັນໄດສີນີ້ເດ້ ເປັນຈັ່ງໃດເບິ່ງ ບໍ່ນ້ອຍບໍ່? ໄດ້. ໄດ້ໂຕໜຶ່ງແລ້ວພີ່ນ້ອງເອີຍ ຊິເລືອກເອົາອີກກ່ອນ. ແສນເລີຍໄດ້ໂຕໜຶ່ງຫາ ໄດ້ນີ້ ຊູເບິ່ງນະ ພໍດີ ວ່າເສື້ອເກົ່າເພິ່ນບໍ່ແມ່ນໄດ໋. ບໍ່ແມ່ນໂຕເກົ່າເດ້ ໂຕໃໝ່ ເພາະວ່າມັກແຕ່ ເບິ່ງອີກກ່ອນ ໂຕນີ້ເປັນຈັ່ງໃດ? ມັນໜ້ອຍແດ່ ໂຕນັ້ນ ໜ້ອຍບໍ່? ນຸ່ງໄປ. ໂອ້ຍ ຂອງຂ້ອຍໄດ້ນະພໍ່ປານ. ເຂົ້າປ່າ. ນີ້ສີນີ້ບໍ່ມັກວ່າຈ້ະ ນີ້ນະຜູ້ ບໍ່ມັກສີມັນ ສີບໍ່ມັກ. ເອົາສີຫາໃຫ້ແມ່ຕີ ບໍ່ມີໂຕພໍດີ. ນ້ອຍໂພດເນາະ ແຕ່ວ່າງາມຢູ່ ນ້ອຍ ແຕ່ວ່ານ້ອຍ. ອັນນີ້ເອົາ ນີ້ເອົາ. ຢູ່ພຸ້ນ ນີ້ ນີ້ ຕົວໃດເພິ່ນເອົາຫັ້ນຕົວນັ້ນ ນີ້ຂ້ອຍເອົາແລ້ວຕົວນີ້ ນີ້ ນີ້ ຕົວໃໝ່ ບໍ່ມັກສີນີ້ ອັນນັ້ນບໍ່ມັກສີ ໃຫ້ມັກສີມັນຫຸ່ງໆແດ່ຈັກໜ່ອຍ ອັນນີ້ເດ້ນີ້ ອ້າວ ສີເດ້ ມັນກໍຄົນລະກັນ ເອີ ຕົວນີ້ຄືບໍ່ຈັກນີ້ ສີນີ້ເພິ່ນບໍ່ມັກ ນີ້ນະ ມັນງາມ ເສື້ອນະ ມັນຂາວໂພດ ບໍ່ຂາວເລີຍ ບໍ່ມັກ ຕົວນີ້ ໂອ້ຍ ພໍດີຕົວນີ້ ໂອເຄ ໄດ້ສອງ ເອີ ຕົວນີ້ອ້າຍ ຕົວນີ້ດີແລ້ວ ງາມ ໂອເຄແລ້ວຕົວນີ້ ງາມບໍ່? ຄັກ ລາວຊື້ເສື້ອເປັນເນາະ ເປັນຜູ້ເນາະ ໂອ້ຍ ມັນເຖົ້າແລ້ວ ເສຍແຕ່ມັນໜາໂພດ ຂ້ອຍບໍ່ມັກໜາ ມັນເຫາະ ດຽວໄປ ໄປແລ້ວບໍ່ຈັບເຈົ້າແລ້ວ ຄົນມາເຫາະນະ ໄດ້ເລີຍຕົວໜຶ່ງ ເອົາມາອີກ ໃຫ້ອັນ ໄອ້ຂ້າມາຢືນຮຽງເບິ່ງດູບາດນີ້ ມັນຄືຢູ່ບໍ່? ຕ້ອງຣີວິວແມ່ຄ້າເພິ່ນ ເພິ່ນມາຂາຍເຄື່ອງ ຄືແລ້ວ ຄືແລ້ວ ຄື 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 ຄັກເນາະ ຄັກແລ້ວ ຄັກ ໂອເຄ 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 ໂອ້ໂຫ ພີ່ນ້ອງເອີຍ ນີ້ແມ່ຄ້າຜູ້ນີ້ ຊິໄດ້ຍອດວິວຍ້ອນເພິ່ນນີ້ແຫຼະ ພີ່ນ້ອງເອີຍ ບໍ່ ເທື່ອໜ້າເຮົາກົດຕິດຕາມເຈົ້າເດ້ ເທື່ອໜ້າເຮົາຊິມາຫຼິ້ນ ເຮົາຊິມາຖ່າຍ ນີ້ເພິ່ນເອົາມາແຕ່ໃສລະເສື້ອນີ້ ຟັງ ເອົາມາແຕ່ຕະຫຼາດ ຕະຫຼາດໃສເສື້ອ ຮະ ໂຮງເກືອ ໂຮງເກືອ ຢູ່ໃສໂຮງເກືອ ຢູ່ບ້ານເກີນບໍ່? ແມ່ຊື້ໃຫ້ຂ້ອຍແດ່ໂຕໜຶ່ງ ຂ້ອຍຊິອອກ 20 ພັນດອກ ຢູ່ໄທພຸ້ນ ເງິນຂ້ອຍເຫຼືອ ເອື້ອຍທິບເສື້ອຊິໃຫ້ຂ້ອຍ 20 ພັນ ກໍບໍ່ທັນໄດ້ໃຫ້ຈັກເທື່ອ ເສື້ອມືສອງໄດ້ນີ້ເນາະ ເສື້ອມືສອງບໍ່ນີ້? ແມ່ນໆ ເສື້ອມືສອງ ເອົາໄປຊັກກ່ອນນະພີ່ນ້ອງ ຄົນບ້ານນອກກໍບໍ່ໄດ້ໃສ່ແຕ່ເສື້ອມືສອງນີ້ແຫຼະພີ່ນ້ອງເອີຍ ແຫຼະ ເພິ່ນກີ້ອັນງາມຢູ່ເສື້ອ ແຕ່ວ່າບໍ່ຄື ຄືສີແດງມາໃຫ້ ໝົດສອງເດີ ເອົາໝົດສອງ ໂອ້ຍ ມີເອີຍ ໝົດສອງ ຊິໄດ້ ເພາະວ່າງາມຢູ່ເສື້ອ ລຸຍ ແຕ່ວ່າມັນບໍ່ຄື ຄືສີນີ້ ຊິໄດ້ລຸຍດົງລຸຍປ່າໃສ່ເສື້ອ ອັນນີ້ແຫຼະ ເຂົາຫາຢູ່ຫາກິນ ໄປຫາເກັບໝາກໄຟ ຫາຂຸດແຮ່ ຊິພາເພິ່ນໄປຂຸດແຮ່ ຈັກໜ້ອຍ ຫາຢູ່ຫາກິນ ກຶບເຂົ້າຕົວນີ້ເຂົ້າກັນ ລໍແລ້ວນະ ເຂົ້າທ່າຢູ່ເນາະ ບໍ່ເສຍຢ່າງດຽວ ເສຍຢ່າງໃດ ເຕ້ຍ ຂ້ອຍບໍ່ໄດ້ວ່າເດ້ ຈະບອກ ກໍເປັນຂອງສູງຍາວເຂົ້າດີໄປຊັ້ນເດ້ ມາເປັນເຮົາ ໂອ້ ເອົາຈັກໂຕເຈົ້າ? ສີ່ເລີຍນະຂ້ອຍ ເອົາມາອີກສອງ ອາດຈະບໍ່ສອງ ບໍ່ແດງບໍ່ສອງ ເອົາສີ່ ຄົນນັ້ນເດ້ ເອົາຈັກໂຕ? ເຈ້ດົງເອົາຈັກໂຕ? ໂຕດຽວນີ້ແຫຼະ ເອົາໂຕດຽວ ເອົາ ເລື່ອນກ້ອງໄປເລື້ອຍໆ ສາມ ເອີ ພີ່ນ້ອງເບິ່ງ ຊື້ອັນເສື້ອໄປປູກມັນ ເອົ້າ ເສື້ອປູກມັນໄດ້ບໍ່? ເອີ ເສື້ອປູກມັນ ເສື້ອໄປປູກມັນກໍໄດ້ບາດນີ້ ຂີ່ພ້ອມ ຍ່າງພ້ອມ ຍ່າງພ້ອມ ໄປແມ່ນບໍ່ ໂຕນີ້ງາມ ໂອ້ຍ ມານີ້ໄດ້ຂາຍດີເຕີບເນາະ ຜູ້ລະສອງ ຜູ້ລະສອງ ສາມໂຕ ໄດ້ເລີຍ ໂຕໄດ້ແລ້ວ ມາລອງເບິ່ງດູ ບໍ່ ບໍ່ດີບໍ່? ບໍ່ ບໍ່ດີຈັກໂຕ ມັນຄັກບໍ່? ເສື້ອມືສອງບໍ່ຄັກ ຕ້ອງມີມືສອງ ລອງເບິ່ງດູ ລອງເບິ່ງດູ ເສຍແຕ່ເຮົາມີຜົວ ໄປນອງ ໄປນອງ ເອີ ໄປນອງ ຄັນເຮົາບໍ່ມີຜົວກ່ອນ ເຮົາໃຫ້ໂຕຊີມເຮົາໂລດ ເສື້ອມືສອງບໍ່ງາມເທົ່າຜູ້ເຈົ້າມືສອງ ມີກະຊີມ ເຈົ້າກໍຢ່າບອກ ຕີເສຍໜ້າເສຍຕາ ເຈົ້າກໍຢ່າບອກເຂົາຕິ ບໍ່ບອກຈັ່ງໃດ ໄລຟ໌ສົດບາດ ບໍ່ແລ້ວ ຕອນໄລຟ໌ສົດກໍບໍ່ໃຫ້ຊີມ ບັດຕອນບໍ່ໄລຟ໌ສົດຈັ່ງໃຫ້ຊີມ ບໍ່ໄດ້ເດີ ຜົວເຮົາບໍ່ໄດ້ເສຍໃຈ ໃຜກໍຜົວເຈົ້າ ນັ້ນເດ້ ຜົວຂ້ອຍ ຢາກອາຍເດີ ບໍ່ເວົ້າ ເອົ້າ ສົ່ງຂາສັ້ນກັບເສື້ອ ເອີ ສອງພໍດີ ໂອເຄຈ້າ ໂອ້ຍ ຂອບຄຸນຄັບ ລາວມາລາວໄດ້ຂາຍດີເລີຍເນາະ ຕົວໃຫຍ່ ເພາະວ່າໃຫຍ່ ວ່າຕົວນີ້ຜົມຫຸ້ມເທາະ ວ່າເສື້ອໃຫຍ່ເດ້ນີ້ ໂອ້ ໂອ້ ສີນີ້ ຕົວໃສ່ດອກເວີຍ ສີນີ້ງາມຢູ່ເວີຍ ເບິ່ງນີ້ມັນບໍ່ຫຸ້ມ ໂອ້ ຄັນແມ່ນວ່າ ເຂົາມາຊື້ເວີຍ ໃສ່ໄດ້ໂຕນ້ອຍໆນັ້ນ ໂອ້ຍ ວ່າແມ່ນບຸນຍູ້ລູກແມ່ຂອງເນາະ ແມ່ນ ເວົ້າໄປໂລດ ເບິ່ງຊິຈ່າຍເງິນຈ່າຍຄຳ ເສື້ອຕາກະໂຫຼນີ້ ສີແດງ ຕາກະໂຫຼ ບໍ່ມີຕົວຫຸ້ມ ກະນຸງແນວນັ້ນ ເອົາແຂນມັນ ເອີຍ ເອົາແຂນມັນ ຂ້າພຸງຢູ່ ແຕ່ ເຮັດຫຍັງບໍ່ໄດ້ຄ່າຕິເຮີ້ຍ ເຮັດຫຍັງບໍ່ຄ່າໄດ້ ກົນໄມ້ໄງຄ້ອນ ທາງໄຮ່ທາງນາ ບໍ່ໄດ້ຄ່າ ລືມຖາມຊື່ ເພິ່ນຊື່ຫຍັງເກາະ? ຂ້ອຍລືມຖາມຊື່ເຈົ້າ ຊື່ຫຍັງເຈົ້ານະ? ຂ້ອຍຊື່ນີ້ ແມ່ນ ຊື່ບົວທອງ ຮະ? ບົວທອງ ບົວທອງ ໂດຍ. ໂອ້ຍ ອັນຜູ້ນັ້ນກໍຊື່ຫຍັງກໍ ພູທອນ. ໂຕນັ້ນບົວທອງຄືກັນບໍ່? ທອງຄືກັນຜູ້ນີ້ກໍໄດ້. ຜົວຂ້ອຍນະຊື່ພູທອນ. ພູທອນຄືມາຊື່ດຽວກັບຂ້ອຍ. ພູທອນຄືຜູ້ນັ້ນນະ ຜູ້ນັ້ນກໍຊື່ພູທອນ ນະ. ເອົາ ກໍຊື່ພູທອນໄປກ່ອນ. ຊື່ຜົວຂ້ອຍນະ. ໂອ້ແຫຼະ ເຈົ້າກໍເບິ່ງຕິນີ້ ໃບຂັບຂີ່ຂ້ອຍນີ້ເບິ່ງ. ຈັກແລ້ວ ບໍ່ໄດ້ມາເບິ່ງແນ່ນີ້. ພູທອນ ຄົນລະນາມສະກຸນ ຜົວຂ້ອຍຫັ້ນຈັນທະວົງ ອັນນີ້ອຸໄລທອງ. ແນ່ ຈັນທະວົງ. ແມ່ຄ້າມາຂາຍເສື້ອ ບັດຜົວເພິ່ນຊື່ຄືຂ້ອຍນີ້. ເຈົ້າຄືໄປເອົາລາຍຕົວນັ້ນ ເຈົ້າຄືບໍ່ເອົາລາຍຕົວນີ້? ແນ່ນີ້ແດງກໍມີສອງ. ນີ້ງາມ ນີ້ ນີ້ຜູ້ນີ້ ນີ້ເດ້ ເມຍຂ້ອຍນີ້ ນີ້ຜູ້ງາມ. ໂອ້ຍ ເຮີ້ຍ ນີ້ ເຮີ້ຍ ເຖົ້າ ນີ້ ຜົວໂຕບໍ່ນີ້? ຜົວຂ້ອຍເລີຍນີ້ ຫຼໍ່ໆນີ້. ມັນບໍ່ຄິດວ່າເຮົາມີຜົວແລ້ວ ເພິ່ນມາຖ່າຍຮູບຣີວິວວ່າงั้ນ ເຈົ້າຢ່າຮ້າຍເດີ. ບໍ່ ຄັນບໍ່ຄິດວ່າມີຜົວນີ້ ຜົວໂຕແລ້ວເຮົາຊິລາກຊື່ ໄປລາກໂລດນະເຮີ້ຍ. ເຈົ້າ ບໍ່ ເຮົາແຊບ ເອົາເສື້ອໂຕນີ້ນະ. ເຈົ້າຢ່າຮ້າຍຂ້ອຍເດີ ຫວ່າງກີ້ນີ້ຂ້ອຍຖ່າຍຮູບກັບລາວ. ເອົາເສື້ອນີ້ແລກເອົານີ້. ຂ້ອຍຖ່າຍຮູບຮຽງລາວໄດ້ເຈົ້າ. ນີ້ບໍ່ ຂ້ອຍຖ່າຍຮູບຄຽງລາວໄດ້ວ່າงั้ນ ເຈົ້າຢ່າຮ້າຍຂ້ອຍເດີ. ອັນນີ້ເມຍເຮົາເອງຢູ່ດອກ. ເຈົ້າບໍ່ງາມບໍ່ເສື້ອໂຕນີ້? ຈ້ະ ນຸ່ງກໍໃຫຍ່ພຸ້ນເດີ. ໄປເອົາສອງນີ້ ນີ້ ໂຕນີ້ ໂຕນີ້ແຫຼະ. ບໍ່ງາມບໍ່? ເຄື່ອງຊ່ອຍເຮົາໄດ້ເລີຍ. ມາເບິ່ງເສື້ອເຈົ້າໂຕນີ້ກໍງາມ. ຢາກຊື້ຕາຍບໍ່? ໂຕມີເງິນຫຼາຍ ໄປຊື້ເສື້ອຂາວ. ງາມ ດູດີເຕີບເລີຍ. ເອົາ ມາ ມາ ມາຢືນທາງຫຼັງລາວດູ ເມຍເຮົາ. ໂອ້ຍ ມາຢືນທາງຫຼັງດູ. ໄປສູງກວ່າກັນ. ໃຜງາມເຮີ້ຍ ໂຕງາມ ສູງເນາະ. ໂອ້ຍ ຢືນຂຶ້ນກ່ອນ. ໄປຈຳເສື້ອກໍໄດ້ ເບິ່ງແດ່ນີ້ນະນີ້ ມັນລະວ່າຕິເສື້ອແມ່ຄ້ານະ ແມ່ຄ້າຊິຫຼຸດໃຫ້ຢູ່ບໍ່ລະເຕີຍ? ມັນຫຼຸດໃຫ້ຂ້ອຍແລ້ວ ຕົວລະ 5,000. ເອີຍ ຫຼຸດໃຫ້ຂ້ອຍແລ້ວ ຢ່າປາກສອງໂຕນີ້ ສະເພາະຂ້ອຍຜູ້ດຽວ. ເອົາ ໄປຫາໃໝ່ ໃໝ່ ເອົາເລີຍ. ເອົາ ເພິ່ນຂາຍຜູ້ອື່ນໂຕ 50 ແຕ່ວ່າຂາຍເຮົານີ້ ເຂົ້າກັນກັບຄົນນີ້ ສອງໂຕ 50 ຢ່າປາກພີ່ນ້ອງເອີຍ ເພິ່ນຊິຫຼຸດໃຫ້ເຮົາຢູ່. ໄປຫາຊົມເອົາໂຕນ້ອຍໆ ຂ້າກໍເຖິງງານເພິ່ນໃຈດີ. ມ່ວນໄດ້ເສື້ອນີ້ຫາ. ຫຍັງເຂົາເວົ້າຫຍັງເຂົາແມ່ຄ້າ? ໂອ້ ແມ່ຄ້າເພິ່ນນີ້ຂາຍດີເນາະ. ລາວມາແຕ່ບ້ານເລີຍບໍ່ນີ້? ເຈົ້າມາຂາຍໜອງຄອນແລ້ວບໍ່ນີ້? ມາແຕ່ດອນຊາດ. ອັນເຈົ້າກໍລວງມາຂາຍຢູ່ນີ້ແລ້ວບໍ່ນີ້? ແມ່ນ. ບໍ່ ຂ້ອຍແວ່ຫຼາຍບ່ອນເລີຍ. ແຕ່ວ່າຊິຢູ່ນີ້ໄດ້ຂາຍດີກວ່າໝູ່ນັ້ນນີ້. ເດີ ສີນີ້ໄດ້ເປັນອັນນີ້ ສີນີ້ ສີແດງ ສີນີ້ ນີ້ ນີ້ ຄືງາມຢູ່ເດ້. ລອງເບິ່ງດູ ແມ່ນຫຍັງຕົວນີ້? ເອົາໝອນ ເອົາໝອນບໍ່ນີ້? ໝອນ. ໜາດີເນາະ ໝອນເນາະ. ໝອນ ເຂົາຈະເອົາໝອນ. ໃຫຍ່ກວ່າລູກ. ໝອນ ມີແຕ່ຜ້າສົບໝອນ ອັນນີ້. ນີ້ເດ້ເຮີ້ຍ. ເອົາຕົວນີ້ ເອົາຕົວນີ້ ຂ້ອຍວ່າຕົວນີ້ງາມບໍ່? ເຈົ້າຕ້ອງໃສ່ ຜົວມັກຕົວໃດເຈົ້າຕ້ອງໃສ່ຕົວນັ້ນ. ຂ້ອຍງາມສີນີ້ ຂ້ອຍນີ້. ສີໃດອີກ? ສີເຈົ້ານຸ່ງນີ້. ມັນນຸ່ງຕົວນັ້ນກໍງາມ. ອໍ ສີນີ້ງາມ ເປັນນຳຄົນງາມມັນກໍງາມແຫຼະເນາະ ສີໃດກໍໄດ້ ສະຫຼຸບແຫຼະ. ບໍ່ ອັນ ກິນແລ້ວຕອນເຊົ້າຫັ້ນວ່າຕອນໄປວ່າຈັກໜ້ອຍ. ເປັນຈັ່ງໃດກໍດຽວນີ້? ອ້າວ ງັດອອກມາ ງັດອອກມາ ບາດນີ້ຈ່າຍເພິ່ນເດີ. ຈ່າຍແລ້ວໝອນີ້. ສອງໂຕກໍບໍ່ເລີຍ ຫຼາຍຈັກໂຕ. ນາງມີ ເອົາຫຍັງເຈົ້ານະ? ໄດ້ຫຍັງ? ເຈົ້າຊື້ຫຍັງ? ຮະ? ໂອ້ ບໍ່ໄດ້ຊ້ຳເນາະໂຕເນາະ. ຜ້າກະຈາຍພີ່ນ້ອງເອີຍ ບໍ່ລົມ. ເພິ່ນມີຜ້າກະຈາຍ ຄູນບ້ານຄູນເຮືອນ. ນີ້ເຈົ້າຂອງຜ້າເພິ່ນກໍໄດ້ນີ້ ເຈົ້າຂອງຜ້າກະຈາຍ. ເອົາມາຈາກມາຊື້ຫຼາຍແລ້ວກໍເຈົ້າຂອງຜ້າເພິ່ນຂາຍ. ຜ້າກະຈາຍອົງດຽວນີ້ ຜ້າຄ້ຳ ຜ້າຄູນ ຜ້າຮັ່ງ ຜ້າມີກໍແມ່ນ. ຕາມເບິ່ງຕິນະ ນີ້ ເຈົ້າເພິ່ນຊິຂາຍຢູ່. ນີ້ແຫຼະລົດເພິ່ນກໍໄດ້ ລົດຂອງເພິ່ນ ແຕ່ຂາຍເພິ່ນໄດ້ຜ້າກະຈາຍອົງນີ້ ເພິ່ນໄດ້ລົດງາມຂີ່. ຂາຍບໍ່ 100,000 ບາດ ຜ້າກະຈາຍອົງນີ້? ຂາຍບໍ່ໄດ້ແລ້ວເນາະ. ບໍ່ຂາຍແລ້ວ ກໍບໍ່ຂາຍ ຜ້າກະຈາຍຕົວນີ້ ໄປຄົນອື່ນຊິແລ້ວບໍ່ຄຸ້ມ. ແອບຕາມນີ້. ອັນນີ້ເປັນໝູ່ບ້ານຂອງເຮົາພີ່ນ້ອງເອີຍນີ້ ເສັ້ນທາງຫຼັກຂອງໝູ່ບ້ານ. ມື້ນີ້ກະອາກາດແດດຮ້ອນຫຼາຍ. ສີນີ້ກໍງາມຢູ່ ຍິງ ຍິງເອີຍ ໃຊ່ຍິງ ໄປເຮັດງານບໍ່ໄດ້ ຝົນກໍບໍ່ຕົກຊ່ວງນີ້ ໄຖໄວ້ກໍຝົນບໍ່ຕົກຫັ້ນ. ໝໍລຳເອົາຕົວໃດເວີຍ ໝໍລຳ ບໍ່ໄດ້ຊື້ບໍ່? ໄດ້ໝໍລຳຊື້ ຊື້ສົ່ງ ເຮົາຕ້ອງທຳໃຈ ໝໍລຳສຽງເດັ່ນ ໝໍລຳເພິ່ນ ໄປຫຍິບໃສ່ຢາກໄດ້. ອັນເມຍເພິ່ນຊື້ແລ້ວກໍຢືນຮຽງກັນ ເບິ່ງດູກັບເມຍນະ ເປັນຈັ່ງໃດຄູ່ນີ້ ເປັນຈັ່ງໃດ? ເມຍ ນີ້ຜົວກັບເມຍເພິ່ນໄດ້ຄູ່ນີ້ ຍາມມື້ແລງຈັ່ງຮຽງເທື່ອດຽວ. ໂອ້ຍ ຖາມໝໍລຳເອງແຫຼະ ຖາມເພິ່ນແຫຼະ ຖາມໝໍລຳແຫຼະ ແຊບບໍ່ແຊບ ແຊບບໍ່ແຊບກໍເອົາຄູ່ຄືນນັ້ນແຫຼະເວີ. ຢ້ານແຕ່ເມຍບໍ່ໃຫ້ ຢ້ານແຕ່ເມຍບໍ່ໃຫ້ວ່າຊັ້ນ ໃສ່ຄູ່ຄືນຢູ່ບໍ່ເວີຍ. ໂອ້ ລາວໃສ່ລົດຊາເລັ້ງມາກໍສະບາຍເນາະ ໃສ່ ຄັກອີ່ຫຼີ. ຊື້ຫຼາຍປານໃດກໍນີ້? ອັນນີ້ຮະ ພວງມັນນີ້ ເຂົາເຈົ້າຫຼຸດໃຫ້ແຕ່ກີ້ຫັ້ນ 5000 ດຽວນີ້ຫັ້ນ 4800. ໂອ້ ເຮັດງາມເນາະ. ແມ່ນ ນ້ຳມັນ 50 ພັນເຕີມນີ້. ໂອ້ ຄັກໆໆ ພີ່ນ້ອງເອີຍ ແບບນີ້ແຫຼະຄັກ ມັນປະຢັດນ້ຳມັນ. ໃສ່ລົດມໍໄຊເຮົາເລີຍ ລົດຈັກ ຊາເລັ້ງພ່ວງຂ້າງ ຊາເລັ້ງພ່ວງຂ້າງ ເບິດທັງລົດນີ້ເດ້ ມູນຄ່ານີ້ຫຼາຍປານໃດນີ້? ທັງລົດຈັກ ລົດອັນນີ້ລົດຜົວຂ້ອຍ ລາວຊື້ ມັນຂີ່ລົດເຫຼັ້ນ. ໂອ້ ຊື້ແຕ່ດົນແລ້ວເນາະ. ໂອ້ ເຫຼັກແຂງດີເດ້ນີ້ ຄັກເລີຍ ປະຢັດ. ບໍ່ ເຮົາຫຼຸດໃຫ້ ເພິ່ນຫຼຸດໃຫ້ເຮົານັ້ນ ຢ່າຟ້າວ ຈັ່ງຈ່າຍຕ່າງຫາກ ຈັ່ງວ່າຈ່າຍຕ່າງຫາກ 45 ເບິດ ຈັກໜ້ອຍ ບໍ່ໄດ້ເດ້ເຖົ້າ 40 ນະ. ຊຸມເຮົາຕ່າງຫາກດອກ ຖ່າຍຣີວິວເຄື່ອງໃຫ້ເພິ່ນເດ້ ຂາຍເຄື່ອງຂາຍຂອງໃຫ້ເພິ່ນ. ເຮົາກິນຄົນລະ ຕາຍິກໆໆຢູ່ ໜ່ວຍກາງກໍລາຄາສ່ຳກັນບໍ່ນີ້? ແມ່ນ ບໍ່ ອັນຕົວໃຫຍ່ຫັ້ນ 14 ພັນ ອັນເດ້ ບໍ່ມີແບງເງິນແຕກໃຫ້ໄດ໋. ໂອ້ ແມ່ຄ້າເພິ່ນໄດ້ເງິນຫຼາຍຂະໜາດ ພີ່ນ້ອງເອີຍ. ແມ່ຄ້າເພິ່ນມາຂາຍກໍເວົ້ານົວຫົວມ່ວນ ເວົ້າຫຍອກເພິ່ນ ພີ່ນ້ອງ ເພິ່ນບໍ່ຖືສາເນາະ ຫຍອກກັນເດີພີ່ນ້ອງເດີ ບໍ່ໃຫ້ຖື ບໍ່ກັບນ້ຳຊາເນາະ. ຄັນເວົ້າບໍ່ສຸພາບກໍຂໍໂທດຂໍອະໄພເດີພີ່ນ້ອງເດີ. ເອົ້າ ໂອເຄພີ່ນ້ອງ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງເອີຍ. ຄລິບໜ້າເຈີກັນອີກ.